ກອງປະຊຸມສຳມະນາສ້າງຄວາມເຂັ້ມແຂງການດຳເນີນຄະດີອາຍາໃນກອງທັບຂອງອົງການໄອຍະການທະຫານພາກເໜືອ ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນບ່າຍວັນທີ 9 ມັງກອນຜ່ານມາ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ອຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ມີບັນດາຄະນະນຳອົງການໄອຍະການທະຫານຂັ້ນສູງ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງຫຼວງພະບາງ ແລະ ນັກສຳມະນາກອນເຂົ້າຮ່ວມ. ໂອກາດນີ້ ສະຫາຍພັນຕີ ສາຄອນ ເພັດທອງຄຳ ຊ່ວຍວຽກພະແນກແຜນການສັງລວມ ອົງການໄອຍະການທະຫານຂັ້ນສູງ ໄດ້ຜ່ານບົດສະຫຼຸບ ເຊິ່ງໄດ້ໃຫ້ຮູ້ວ່າ ໃນກອງປະຊຸມຄັ້ງນີ້ມີນັກສຳມະນາກອນທີ່ມາຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນ ເຂົ້າຮ່ວມທັງໝົດ 28 ສະຫາຍ, ຍິງສອງສະຫາຍ. ໃນວາລະດຳເນີນກອງປະຊຸມ, ຄະນະຮັບຜິດຊອບໄດ້ຜັດປ່ຽນກັນສະເໜີຫຼາຍເນື້ອໃນທີ່ສຳຄັນ ເປັນຕົ້ນແມ່ນຫົວບົດການໄຈ້ແຍກອົງປະກອບຂອງການກະທຳຜິດ, ການສັ່ງຟ້ອງ ແລະ ການຂຽນຄຳຖະແຫຼງການ, ການດຳເນີນຄະດີອາຍາໃນກອງທັບ, ຄວາມຮູ້ພື້ນຖານກ່ຽວກັບການຈັດຕັ້ງປະຕິບັດຄຳຕັດສິນຂອງສານ, ວຽກງານຄ້າຍຄຸມຂັງດັດສ້າງ. ຈາກນັ້ນບັນດານັກສຳມະນາກອນກໍໄດ້ປະກອບຄຳຄິດຄຳເຫັນໃສ່ຫົວບົດຕ່າງໆ, ທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ໃນການຈັດຕັ້ງປະຕິບັດແຕ່ລະບາດກ້າວ, ການດຳເນີນຄະດີ ແລະ ອື່ນໆ, ສາມາດຕີລາຄາຄວາມຮັບຮູ້ຂອງນັກສຳມະນາກອນ ກວມເອົາ 85% ຂຶ້ນໄປ. ໂອກາດນີ້ ສະຫາຍ ພົນຈັດຕະວາ ອຳເພັດ ພົມມະກອນ ໄດ້ມີຄຳເຫັນໂອ້ລົມຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນ, ພ້ອມທັງຮຽກຮ້ອງໃຫ້ພະນັກງານທີ່ເຮັດວຽກງານໄອຍະການທະຫານ ຕ້ອງເປັນເສນາທິການດ້ານກົດໝາຍ ເພື່ອເຮັດໜ້າທີ່ໃນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍຂອງນາຍ ແລະ ພົນທະຫານ ໃນທົ່ວກຳລັງປະກອບອາວຸດປ້ອງກັນຊາດ, ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ລະບຽບວິໄນຂອງກອງທັບ, ພ້ອມກັນແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຖັນແຖວຂອງກອງທັບໃຫ້ທັນການ ແລະ ສາມາດສະກັດກັ້ນການລະເມີດລະບຽບກົດໝາຍໃຫ້ນັບມື້ຫຼຸດໜ້ອຍຖອຍລົງ. ພ້ອມນີ້ກໍຕ້ອງໄດ້ຄົ້ນຄວ້າກຳແໜ້ນເນື້ອໃນຂອງກົດໝາຍວ່າດ້ວຍອົງການໄອຍະການທະຫານ ທີ່ໄດ້ລະບຸໄວ້ຢ່າງຈະແຈ້ງກ່ຽວກັບທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການທະຫານຢ່າງຄົບຖ້ວນ, ເພີ່ມທະວີຄວາມຮັບຜິດຊອບໃນການແກ້ໄຂຄະດີຕ່າງໆທີ່ເກີດຂຶ້ນໃຫ້ຖືກຕ້ອງ ແລະ ເຂັ້ມງວດ, ຮັກສາໄດ້ຄວາມສາມັກຄີພາຍໃນ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ບົນພື້ນຖານຫຼັກການການນຳພາຂອງພັກຕໍ່ວຽກງານຍຸຕິທຳ.